ສະບາຍດີ. ໂອ້ຍ ແຂງແຮງເນາະແມ່ເນາະ. ສາທຸ ເຈົ້າເນາະ ສາທຸ. ເອີຍ ບັ້ນບືນມາ ແຂງແຮງ ແຂງແຮງ. ອັນນີ້ນະ ມັນເປັນອີກມຸມໜຶ່ງເນາະ. ອັນນັ້ນຈະຊິແມ່ນຫ້ອງຫຍັງເພິ່ນຫຼາຍເດ້. ຊິແມ່ນຫ້ອງຫຍັງເພິ່ນ. ມັນເປັນກໍຄືວ່າ ຕົກຜ້າກັ້ງເນາະ. ຕົກຜ້າກັ້ງບັງໄວ້ບໍ່ໃຫ້ເຫັນເພິ່ນວ່າ. ຈັກຊິແມ່ນຜູ້ໃດຢູ່ຫັ້ນເນາະ. ນີ້ລູກສະໃພ້ເພິ່ນບໍ່? ມັນເປັນຖ້ຳສັກສິດເດີ ຖ້ຳຕະກີ້ແລ້ວມັນເປັນຖ້ຳບັງບົດ. ຜູ້ໃດມາ ອັນນີ້ລະ ມາບູຊາສິດຜ້າໄປນຸ່ງງານບຸນກໍໄດ້ເນາະ. ເພິ່ນຫ້າມແນວດຽວເນາະ. ເພິ່ນຫ້າມວ່າຜູ້ຍິງຫັ້ນເນາະ ຄັນເປັນປະຈຳເດືອນ ເປັນເລືອດເປັນຫຍັງລະ ເພິ່ນບໍ່ໃຫ້ເອົາໄປນຸ່ງເນາະ. ເພິ່ນບໍ່ໃຫ້ເລືອດຖືກ. ນຸ່ງແລ້ວມັນເປື້ອນ ແລ້ວກໍເລັກໆນ້ອຍໆກໍຊັກແລ້ວເອົາມາຊົກເພິ່ນ.